ກໍຫຼາຍໂລເຕີບຢູ່ໄດ໋ພີ່ນ້ອງເອີຍ ເຫັນບໍ່? ມາຕອນແລງແລ້ວກໍຊິລ້າງພີ່ນ້ອງເອີຍ. ພີ່ນ້ອງເອີຍ ຂາວງາມບັກຄັກເນາະ. ມື້ອື່ນກໍຍົກແລ້ວພີ່ນ້ອງເອີຍ. ນີ້ ນ້ຳໃສຄັກແລ້ວເນາະ. ງາມເດ້ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ເຮົາກໍຊິໄດ້ກ້ອຍງາມໆແບບນີ້ເລີຍພີ່ນ້ອງ. ນ້ຳຈົນໃສເດ້ພີ່ນ້ອງເອີຍ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ບ່າວພາມີອີກແລ້ວພີ່ນ້ອງເອີຍ. ໄປໃສມາໃສກະຍາກພີ່ນ້ອງເອີຍຊ່ວງນີ້ ເພາະວ່າເປັນຊ່ວງໜ້າຝົນເນາະພີ່ນ້ອງເນາະ ເດືອນ 8 ເດືອນ 9 ແລ້ວພີ່ນ້ອງເອີຍ. ໄປຫັ້ນມານີ້ລຳບາກ ເພາະວ່າທາງໄປມາເປື້ອນພີ່ນ້ອງເອີຍ. ບ່າວພາມີກະຊິອອກໄປນອກພຸ້ນແຫຼະຈັກໜ້ອຍເນາະ. ມື້ນີ້ຢູ່ເຮືອນພີ່ນ້ອງເອີຍ ຕາມຄຳຂໍຂອງຫຼາຍທ່ານ ເພິ່ນຢາກເບິ່ງກ້ອຍພີ່ນ້ອງເອີຍ. ຫຼັງຈາກວ່າເຮົາເຮັດກ້ອຍໄວ້ເນາະພີ່ນ້ອງເນາະ ບ່າວພາມີຊິມາຖ່າຍລ້າງກ້ອຍໃຫ້ເບິ່ງ ອີກປະມານມື້ອື່ນພີ່ນ້ອງເອີຍ. ກ້ອຍທີ່ເຮົາເຮັດຊຸດແລກກະຄືຊິຍົກຂຶ້ນມາພັກໄວ້ໃຫ້ມັນເນົ່າເນາະພີ່ນ້ອງເນາະ ແລະອີກປະມານຈັກ 4-5 ມື້ກະກິນໄດ້ແຫຼະພີ່ນ້ອງເອີຍ. ເພາະວ່າມື້ອື່ນມັນກະຈືດເນາະ ຄົບຮອບປະມານ 3 ຄືນພີ່ນ້ອງເອີຍ ທີ່ເຮົາແຊ່ໄວ້ເນາະ. ແຕ່ວ່າກ້ອຍເຮົາຂຸດລ່າສຸດນີ້ຍັງພີ່ນ້ອງເອີຍ ເຮົາກຳລັງແຊ່ໄວ້ ຍັງແຊ່ເກືອໄວ້ຢູ່ເນາະ. ແຕ່ໂຕກ່ອນຫັ້ນຄືຊິໄດ້ແຫຼະພີ່ນ້ອງເອີຍ. ບ່າວພາມີລ້າງມື້ໜຶ່ງສອງເທື່ອພີ່ນ້ອງເອີຍ ເຊົ້າແລງ ເຊົ້າແລງເນາະ. ມື້ອື່ນກະຄືຊິຍົກຂຶ້ນໄດ້ແຫຼະພີ່ນ້ອງ ແຕ່ວ່າຊິປະໄວ້ກ່ອນ ເພາະວ່າຢ້ານເມົາພີ່ນ້ອງເອີຍ. ຫຼັງຈາກວ່າເຮົາຍົກກ້ອຍຂຶ້ນໄວ້ແລ້ວພີ່ນ້ອງ ບ່າວພາມີຊິພັກໄວ້ປະມານ 4-5-6 ຄືນ ໃຫ້ມັນເນົ່າຫັ້ນນະພີ່ນ້ອງເນາະ ຫຼືວ່າ 3-4 ຄືນນີ້ແຫຼະ ແລ້ວເຮົາຈັ່ງກິນພີ່ນ້ອງເອີຍ. ແຕ່ວ່າກະເຫັນເພິ່ນເຄີຍເຮັດຢູ່ເນາະພີ່ນ້ອງເນາະ ກະບໍ່ເປັນຫຍັງ ເພາະວ່າເຮົາໃສ່ເກືອຫຼາຍຢູ່ພີ່ນ້ອງເອີຍ. ມາເບິ່ງນຳກັນເນາະ. ກ່ອນອື່ນໝົດກະຂອບບຸນຂອບຄຸນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ໃຫ້ກຳລັງໃຈບ່າວພາມີເບິ່ງຄລິບແຕ່ຕົ້ນຈົນຈົບພີ່ນ້ອງ ແລ້ວກະບໍ່ຂ້າມໂຄສະນາພີ່ນ້ອງເອີຍ. ຊ່ວງນີ້ກະຝາກເປັນກຳລັງໃຈໃຫ້ແດ່ເນາະ. ບໍ່ໄດ້ຄ່ອຍໄປໃສພີ່ນ້ອງເອີຍ. ຝົນຕົກ ບໍ່ຮູ້ວ່າຝັ່ງໄທຕົກຄືເມືອງລາວເຮົາຫຼືບໍ່ພີ່ນ້ອງເອີຍ. ເມືອງລາວເຮົານີ້ຕົກເບິດມື້ເບິດເວັນ ກາງຄືນກະຕົກພີ່ນ້ອງ ຈົນອອກເຮືອນບໍ່ໄດ້. ແຕ່ກະຊິໄປຄືເກົ່າແຫຼະພີ່ນ້ອງ ອອກເຮືອນພຸ້ນແຫຼະເນາະ. ຢູ່ເຮືອນກະບໍ່ໄດ້ເຮັດຫຍັງພີ່ນ້ອງເອີຍ. ກະຊິໄປຫາຖ່າຍຄລິບຂ້າງນອກພຸ້ນແຫຼະເນາະ ພໍມີຄລິບລົງພີ່ນ້ອງ. ໂດຍ ໄປ ຈັ່ງໃດເຮົາຊິພາພໍ່ແມ່ພີ່ນ້ອງໄປເບິ່ງກ້ອຍເນາະ ທີ່ບ່າວພາມີແຊ່ໄວ້ພີ່ນ້ອງເອີຍ ແລະຊິມາລ້າງໃຫ້ເບິ່ງເນາະ. ເອົາເນາະພີ່ນ້ອງເນາະ ອັນນີ້ກະບັນຍາກາດເຮືອນບ່າວພາມີ ຝົນຕົກພີ່ນ້ອງເອີຍ ຝົນຕົກຝົນລິນເນາະ ໜ້າບ້ານໜ້າເຮືອນ. ກະແຕ່ລະມື້ກະມີແຕ່ອອກໄປຂ້າງນອກພີ່ນ້ອງເອີຍ ກະຊິຮົກໆແດ່ເດີເນາະ ເພາະວ່າກະເກັບເຄື່ອງໃນສວນຂາຍແດ່ພີ່ນ້ອງເອີຍ ໝາກບອບໝາກບວບມາແລ້ວ ບ່າວພາມີເກັບຂາຍຢູ່ພີ່ນ້ອງເອີຍ. ແຕ່ມັນຮົກພີ່ນ້ອງເອີຍ ດຽວມື້ໜ້າຈັ່ງຊິໃຫ້ເບິ່ງ ເພາະວ່າບໍ່ມີເວລາທຳຄວາມສະອາດເນາະພີ່ນ້ອງເນາະ. ມາເບິ່ງກ້ອຍເຮົາກ່ອນ ນີ້ແຫຼະພີ່ນ້ອງເອີຍ ເຫັນບໍ່? ອັນນີ້ກ້ອຍ ງາມເດ້ພີ່ນ້ອງເອີຍ ນີ້ເນາະ ຂາວຄັກ. ມື້ອື່ນນີ້ກະຍົກໄດ້ແລ້ວພີ່ນ້ອງ ເພາະວ່ານ້ຳເພິ່ນໃສແລ້ວເນາະ ເຮົາມີນ້ຳສະອາດພີ່ນ້ອງເອີຍ. ເບິ່ງເດີ ບ່າວພາມີຊິຊາວໃຫ້ເບິ່ງກ່ອນ. ໂຕນີ້ນະ ເຮົາເອົາມາຊຸດແລກພີ່ນ້ອງ ເຫັນບໍ່? ນີ້ ງາມອີ່ຫຼີພີ່ນ້ອງເອີຍ ນ້ຳຈົນໃສເນາະ. ງາມເລີຍພີ່ນ້ອງ ເບິ່ງນີ້ ມື້ອື່ນນີ້ເຮົາກະຍົກຂຶ້ນໄດ້ເນາະ ເພາະວ່າເຮົາລ້າງຫຼາຍນ້ຳແລ້ວ. ຍົກຂຶ້ນແລ້ວເຮົາກະຊິພັກໄວ້ໃຫ້ມັນເນົ່າພີ່ນ້ອງ ແລ້ວເຮົາຈັ່ງມາຫາວິທີເຮັດກິນຫັ້ນນະ. ນີ້ ຝາກຊື້ຊ່ອຍແດ່ເດີພີ່ນ້ອງເອີຍ ຜູ້ໃດຢູ່ເມືອງລາວເຮົາເນາະ ຝາກຊື້ຊ່ອຍແດ່ພີ່ນ້ອງ. ເຫັນເພິ່ນຄອມເມັນຖາມຫຼາຍຢູ່ ເພາະວ່າບ່າວພາມີຍັງຊິເຮັດຢູ່ພີ່ນ້ອງເອີຍ ຍັງຊິເຮັດກ້ອຍໄວ້ຢູ່. ເບິ່ງບ່າວພາມີຊິອັນນະ ບ່າວພາມີລ້າງພີ່ນ້ອງເອີຍ ຫຼາຍນ້ຳຊິກະເອົາກະຊອນນີ້ແຫຼະມາຕັກອອກ. ນີ້ແຫຼະ ກະຊິປະມານນີ້ພີ່ນ້ອງ. ລ້າງຈົນເພິ່ນໃສແລ້ວພີ່ນ້ອງເອີຍ. ຈັກໄກ່ໃຜ ອັນນີ້ກໍເຂົ້າມານີ້ ອັດປະຕູຢູ່ກໍໄດ້ ຫົວມັນບໍ່ອັນນັ້ນພີ່ນ້ອງເອີຍ ທາງເພິ່ນມັນບໍ່ຢາກແຈບແຫຼະ ມັນເຂົ້າມາໄດ້ ບາງເທື່ອມັນກໍບິນເຂົ້າ. ອັນນີ້ຫາບໍ່ໄດ້ຢຽບເດີພີ່ນ້ອງ ບາງຄົນບາງບ່ອນເພິ່ນກໍຢຽບເນາະ ແຕ່ວ່າບ່າວພາມີແຊ່ນ້ຳເອົາ ເຮົາມີອັນນ້ຳບາດານເດ້ພີ່ນ້ອງ. ເຮົາກໍບໍ່ໄດ້ອັນຢຽບ ຄືບ້ານນອກບ້ານນາເຮົາສະໄໝແຕ່ກີ້ນະ ຢຽບເອົາພີ່ນ້ອງ ໄປແຊ່ເນາະ ແຕ່ມັນຊິຫັດອັນນີ້ຫັ້ນ ແບບນີ້ເລີຍພີ່ນ້ອງ ເຫັນບໍ່ ກໍຊິປະມານນີ້ ຂາວງາມເນາະພີ່ນ້ອງ. ຂາວແຮງພີ່ນ້ອງເອີຍ. ໄດ້ຫຼາຍໂລເຕີບຢູ່ເດ້ພີ່ນ້ອງເອີຍ ເຫັນບໍ່? ມາຕອນແລງແລ້ວກໍຊິລ້າງພີ່ນ້ອງເອີຍ. ພໍດີໄດ້ເຕັມກະຖັງໃຫຍ່ນີ້. ໂທ້ ຂາວແຮງພີ່ນ້ອງ. ແຖວຄຸ້ມເຕົາຖ່ານ ປ້າບົນເພິ່ນໄດ້ກິນແລ້ວພີ່ນ້ອງເອີຍ ແຕ່ວ່າເຮົາຍັງບໍ່ທັນກິນເນາະ. ປະມານມື້ອື່ນກະຊິພັກໄວ້ແຫຼະ. ຊິລ້າງໄວ້ອີກນ້ຳໜຶ່ງເດ້ພີ່ນ້ອງ ກໍປະມານນີ້ເນາະ. ເດີ ຊ່ວງນີ້ນ້ຳເຮົາຫຼາຍພີ່ນ້ອງເອີຍ. ລ້າງກ່ອນ. ລ້າງອີກນ້ຳໜຶ່ງພີ່ນ້ອງ ຈັ່ງກິນໄດ້. ດຽວບ່າວພາມີຊິຫາແນວມາຮອງອັນນີ້ໄວ້ກ່ອນ. ໃຄແຕ່ວ່າສະດວກສະບາຍແນວໜຶ່ງພີ່ນ້ອງເອີຍ ນ້ຳໃນເຮົາກະສະດວກສະບາຍ ມີນ້ຳມີຫຍັງກະສະບາຍ ເພາະວ່າຄ່າໄຟກະບໍ່ໄດ້ແພງພີ່ນ້ອງ ເດືອນໜຶ່ງກະຊິປະມານ 100 ກວ່າບໍ ປະມານ 100 ກວ່າໆນີ້ແຫຼະພີ່ນ້ອງເອີຍ ບໍ່ຮອດ 200 ຊ້ຳເນາະ. ມື້ນີ້ມາອັນນີ້ໃຫ້ເບິ່ງ. ມາ ສູງໂພດພີ່ນ້ອງເອີຍ ຢ່າວ່າໄດ໋ພີ່ນ້ອງເດີ ມັນສະອາດຢູ່ພື້ນນີ້. ລ້າງອີກນ້ຳກ່ອນ ຢ້ານວ່າພີ່ນ້ອງເອີຍ ເອົາຕັ່ງມາແລ້ວຢ້ານວ່າຢາກໃຫ້ວາງໃສ່ອັນຕັ່ງເນາະ ເພາະວ່າທີ່ຈິງຫັ້ນຕະກ້າມັນກະກົ້ນມັນເລິກຢູ່ພີ່ນ້ອງເອີຍ ມັນບໍ່ໄດ້ຄຸງພື້ນເນາະ. ເພື່ອຊິໄດ້ກິນພີ່ນ້ອງເອີຍ. ໄດ້ຍິນແມ່ຕູ້ບ່າວພາມີເວົ້າວ່າ ອັນສະໄໝແຕ່ກີ້ພີ່ນ້ອງ ສາເຫດທີ່ກອຍຈັ່ງໄດ້ແຊ່ໄດ້ຫຍັງຫຼາຍຄືນຫັ້ນ ກອຍຈັ່ງເມົາຫັ້ນ ອັນແຕ່ກີ້ພີ່ນ້ອງເອີຍ ມີແມ່ໝ້າຍຜູ້ໜຶ່ງເພິ່ນວ່າ ສະໄໝແຕ່ກີ້ ຄົນແຕ່ບູຮານພຸ້ນແຫຼະ ເພິ່ນເລົ່າໃຫ້ຟັງ ແມ່ຕູ້ເພິ່ນວ່າ ເພິ່ນໄປຍ່ຽວໃສ່ຂຸມກອຍພີ່ນ້ອງ ແລະກໍເລີຍວ່າເຂັດວ່າຢຳພີ່ນ້ອງ ກອຍກໍເລີຍ ເພິ່ນວ່າແຕ່ສະໄໝແຕ່ກີ້ ເພິ່ນເລົ່ານິທານມາຫັ້ນນະ ຖ້າໃຜກິນກໍໃຫ້ເມົາ ກໍເລີຍວ່າເມົາເຖິງປັດຈຸບັນນີ້. ເນາະ ເອົານີ້ຊິເສີບອອກກ່ອນ ແລ້ວເຮົາກໍຊິແຊ່ໄວ້ພີ່ນ້ອງເອີຍ. ມັນກໍຊິປະມານນີ້ ມັນກໍຊິຂາວງາມ. ຂະໜາດຕະກ້າດຽວນີ້ກະ ໂອ້ ພີ່ນ້ອງເອີຍ ກິນ ເຫຼືອກິນແຫຼະ. ໄອ້ໃສ່ຟິດໄວ້ພີ່ນ້ອງ ບາດມັນເນົ່າພຸ້ນແຫຼະເນາະ. ປະໄວ້ເຖິງມັນແຫ້ງໜຽວກອຍຫັ້ນ. ຊິແຊ່ໄວ້ເດ້ພີ່ນ້ອງເອີຍ ລ້າງຊ່ຳນີ້ແຕ່ລະມື້ຫັ້ນ. ມາແຊ່ໄວ້ບາດນີ້ ມື້ອື່ນໄປຍົກພີ່ນ້ອງເອີຍ. ນ້ຳຈົນໃສສະອາດ ມື້ອື່ນໄປຍົກຂຶ້ນແຫຼະ. ແຕ່ເພິ່ນຢູ່ເຕົາຖ່ານນີ້ ເພິ່ນຊິແຊ່ນ້ຳໜອງພີ່ນ້ອງເອີຍ. ບາງຄົນກະແຊ່ນ້ຳອັນມັນໄຫຼອັນໃນໄຮ່ນາຫັ້ນນະ ນ້ຳໃນຮ່ອງໃນຫຍັງເນາະ. ນ້ຳຈົນໃສພີ່ນ້ອງ ເບິ່ງເດີ ເຮົາແຊ່ໄວ້. ດຽວຊິໄປລ້າງໂຕນັ້ນອີກ ໂຕນັ້ນຫາກະໄດ້ສອງຄືນບໍ່. ນີ້ ນ້ຳໃສເລີຍ. ນີ້ເນາະພີ່ນ້ອງ ຕອນນີ້ກະເຫັນບໍ່ ນີ້ພີ່ນ້ອງເອີຍ ເຮົາກະຊິໄດ້ກອຍງາມໆແບບນີ້ເລີຍພີ່ນ້ອງເນາະ. ກອຍກະຊິຂາວແບບນີ້ແຫຼະ ແຊ່ມື້ອື່ນເຮົາກະຍົກໄດ້ພີ່ນ້ອງ. ງາມຄັກອີ່ຫຼີພີ່ນ້ອງເອີຍ. ມື້ອື່ນມາຍົກນຳກັນພີ່ນ້ອງ ດຽວຊິຖ່າຍໃຫ້ເບິ່ງເນາະ. ອັນນີ້ເຮົາເອົາແຊ່ປະໄວ້ກ່ອນ ນ້ຳໃສແລ້ວພີ່ນ້ອງເອີຍ. ມື້ອື່ນນີ້ຍົກພັກໄວ້ໄດ້. ອັນນີ້ເຮົາກໍຊິມາລ້າງຕໍ່ອີກພີ່ນ້ອງເອີຍ ປະມານນີ້ເນາະ. ໂຕນີ້ບ່າວພາມີຊິລ້າງແບບນີ້ເລີຍພີ່ນ້ອງ ເພາະວ່າກະຖັງມັນອັນນັ້ນ ກະຖັງພໍດີກັບປາກຕະກ້ານີ້ເນາະ. ເຮົາກໍຊິເປັ່ງນ້ຳໃສ່ແບບນີ້ເລີຍ. ອັນນີ້ຫາກອຍເຮົາເຮັດໃໝ່ພີ່ນ້ອງ ມື້ກ່ອນຫັ້ນ ໂອ້ ສອງຄືນແລ້ວໄດ໋ພີ່ນ້ອງເອີຍ. ລ້າງມື້ໜຶ່ງສອງສາມເທື່ອພຸ້ນແຫຼະ. ຄັນບ່າວພາມີບໍ່ໄດ້ໄປໃສ ບ່າວພາມີກໍລ້າງສາມເທື່ອ. ນີ້ມັນກໍຊິໄດ້ກອຍຂາວແບບຊີ້ພີ່ນ້ອງ. ງາມເດ້ໂຕນີ້ ຊິແບ່ງສອງຖັງເນາະ. ສະດວກສະບາຍນຳນ້ຳພີ່ນ້ອງເອີຍ. ວ່າ ນ້ຳບາດານບ່າວພາມີນະ 25 ແມັດພີ່ນ້ອງ. ກະຂອບບຸນຂອບຄຸນທາງແມ່ຕູ້ບຸນທະວີເນາະພີ່ນ້ອງ ເພິ່ນໄດ້ເຈາະນ້ຳໃຫ້ພີ່ນ້ອງເອີຍ ກະໄດ້ໃຊ້ຍ້ອນເພິ່ນຢູ່ດິນໃໝ່. ບ່າວພາມີກັບຊ່ວງນີ້ກະມີແຕ່ເມືອຈອບແມ່ເຖົ້າ ແລ້ວກະນອນພີ້ປະຈຳພີ່ນ້ອງ ບໍ່ໄດ້ເມືອເຮືອນເນາະ. ແຕ່ວ່ານອນໃນຕູບແຫຼະພີ່ນ້ອງ ຕູບທາງຫຼັງນີ້ເນາະ ບໍ່ໄດ້ເມືອເຮືອນ. ມີແຕ່ວ່າພາແມ່ຕູ້ມາພຸ້ນແຫຼະ ຈົນຂຶ້ນເຮືອນພຸ້ນແຫຼະພີ່ນ້ອງເອີຍ ເພາະວ່າບ້ານຍັງບໍ່ໄດ້ຂຶ້ນບ້ານໃໝ່ຫັ້ນນະ. ສີຫາທາທາງໃນແລ້ວແລ້ວພີ່ນ້ອງ ຍັງແຕ່ທາງນອກເນາະ. ສີມີແລ້ວ ແຕ່ວ່າຖ້າໃຫ້ມັນແດດແລ້ວກະຊິທາ. ອັນຍາດເວລາໄປຖ່າຍຄລິບແດ່ພີ່ນ້ອງເອີຍ ຖ້າໃຫ້ມັນແດດກະຊິທາທາງນອກນີ້ແຫຼະ ເປັນສີເທົາຄວັນບູລີພີ່ນ້ອງເອີຍ ທາງນອກ. ຂອບມັນກະຊິໃສ່ ໄປເບິ່ງນຳກັນພີ່ນ້ອງ ແຕ່ບ່ອນບົວຫັ້ນຫາຊິໃສ່ສີຂາວເນາະ ກະຊິພໍພີ່ນ້ອງເອີຍ ນ້ຳມັນໃສແລ້ວ. ມື້ອື່ນນີ້ກະຄືຊິໄດ້ແຫຼະ. ໂຕນີ້ຫາຍັງບໍ່ໄດ້ດອກນຳບ່າວພາມີນີ້ ຊິແຊ່ໄວ້ກ່ອນ. ນີ້ກະລ້າງກ້ອຍແລ້ວ ກະຊິອອກໄປນອກພຸ້ນແຫຼະພີ່ນ້ອງ. ຝົນຊິມາອີກແລ້ວນີ້ ຫາກະເຊົາປະມານ 20-30 ນາທີ. ບ່າວພາມີກະຊິແຊ່ໄວ້ແບບນີ້ແຫຼະພີ່ນ້ອງເອີຍ. ນີ້ ມາລ້າງໂຕນີ້ຕໍ່ອີກ. ເຮັດແບບນີ້ເລີຍເນາະ. ມື້ຄືນນີ້ກະລ້າງສາມເທື່ອພີ່ນ້ອງເອີຍ ວານມາແລ້ວລ້າງ. ຂໍອະນຸຍາດນັ່ງຕັ້ງກ່ອນ. ສາເຫດທີ່ວ່າບໍ່ໄດ້ໄປລ້າງບ່ອນກະຖັງໃຫຍ່ ບ່ອນມີນ້ຳຫັ້ນພີ່ນ້ອງ ເພາະວ່າມັນຖືກຜັກ ເພາະວ່າມັນເຄັມພີ່ນ້ອງເອີຍ ຜັກເຮົາມັນຊິຕຸຍເນາະ. ນ້ຳຈົນໃສເດ້ພີ່ນ້ອງເອີຍ. ສະອອນນ້ຳພີ່ນ້ອງເອີຍ. ນີ້ບໍ່ ເພິ່ນວ່ານ້ຳໄຫຼໄຟສະຫວ່າງເນາະ. ອັນນີ້ກ່ອນ. ມັນກະຊິເຫ່ຍນ້ຳເລັກໆນ້ອຍໆ ພີ່ນ້ອງເອີຍ ເປັນທຳມະດາ. ອັນນີ້ເອົາມານຳຫຼັງ ອັນນີ້ພີ່ນ້ອງ ແຊ່ເກືອໃໝ່ອີກໄດ໋ນີ້. ບໍ່ໄດ້ມີກິ່ນເໝັນໄດ໋ພີ່ນ້ອງເອີຍ ເພາະວ່າ ເອົາໂຕນີ້ຊິແຊ່ໄວ້ບາດນີ້. ບໍ່ມີຂີ້ດິນເດີພີ່ນ້ອງເດີ ລ້າງອັນເສດກ້ອຍຕົກຊື່ໆ ລ້າງຕະຫຼອດ. ວ່າງໆກ່ອນ ບໍ່ໄດ້ໄປໃສ ຊິຂັດພີ່ນ້ອງ ຈັກໜ້ອຍລົ້ມແຂ້ວອອກ. ແຕ່ມັນກໍບໍ່ໄດ້ພະລາດ ບໍ່ໄດ້ມື່ນດອກພີ່ນ້ອງ. ປະມານນີ້ພີ່ນ້ອງເອີຍ. ເທພື້ນກໍສະບາຍແນວໜຶ່ງເດ້ ສະບາຍ ເຮົາບໍ່ໄດ້ອັນນັ້ນ. ລ້າງກ່ອນ. ດຽວຊິວ່າຖາມສາຍຫຍັງເນາະ ສາຍໄຟພີ່ນ້ອງ ມັນຄາກັບປະຕູແລ້ວ ມັນເຄັ່ງ. ເພາະວ່າຍັງບໍ່ໄດ້ເດີນໄຟເຂົ້າເຮືອນເນາະ ມີແຕ່ເອົາໄຟໄວ້ໃນຕູບຫັ້ນແຫຼະ. ລ້າງໜ້າບ້ານກ່ອນ. ສາຍໄຟສັ້ນມັນຄ້ຳບໍ່ໄດ້ ເພາະວ່າລອດເຂົ້າພື້ນອັນ ພື້ນເຮືອນນີ້ແຫຼະພີ່ນ້ອງເອີຍ ພື້ນບານເນາະ ບານປະຕູໃຫຍ່. ເອົານ້ຳໄປໃສ່ໂອ່ງກ່ອນ. ມາແຕ່ລະມື້ກໍຊິລ້າງປະມານນີ້ແຫຼະ ເພາະວ່າລົດເຮົາເນາະ ລົດຈັກເຮົາຂີ່ມາ ມໍເຕີໄຊເຮົາມາ ແລ້ວມັນກໍຊິເປື້ອນ. ເອົ້າ ພີ່ນ້ອງເອີຍເນາະ ຕອນນີ້ບ່າວພາມີກະລ້າງລຽບຮ້ອຍແລ້ວພີ່ນ້ອງ. ນີ້ກ້ອຍໃໝ່ລ່າສຸດ. ປ້າ ພີ່ນ້ອງເອີຍ ຂາວງາມບັກຄັກເນາະ. ມື້ອື່ນກະຍົກແລ້ວພີ່ນ້ອງເອີຍ. ນີ້ ນ້ຳໃສຄັກແລ້ວເນາະ. ງາມເດ້ພີ່ນ້ອງເອີຍ. ມື້ນັ້ນນະເປື້ອນເນາະພີ່ນ້ອງ ເພາະເຮົາລ້າງຫຼາຍນ້ຳມັນກໍສະອາດ. ກໍປະມານນີ້ພີ່ນ້ອງເອີຍ. ນີ້ກໍພໍດີແບ່ງເຮັດສອງຖັງ. ນີ້ ອັນນີ້ກໍງາມຄືກັນ. ກ້ອຍເຂົ້າໜຽວກັບກ້ອຍເຂົ້າຈ້າວເນາະພີ່ນ້ອງເນາະ. ຍັງຊິຂຸດມາເຮັດຢູ່ພີ່ນ້ອງ. ງາມແຮງ ແຊ່ໄວ້ກ່ອນ. ອັນນີ້ ມື້ອື່ນນີ້ພັກໄວ້ພີ່ນ້ອງເອີຍ ເພາະວ່າເປັນລຽບຮ້ອຍແລ້ວນະ. ຝາກຊື້ຊ່ອຍເດີພີ່ນ້ອງເດີເນາະ. ຍັງຊິຂຸດມາເຮັດອີກຢູ່. ປະເນາະ ປະມານນີ້ແຫຼະພີ່ນ້ອງເອີຍ. ເອົາເນາະ ຄລິບນີ້ກະຂອບບຸນຂອບຄຸນເນາະພີ່ນ້ອງເນາະ ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ໃຫ້ກຳລັງໃຈ. ຄລິບນີ້ກະຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງເອີຍເນາະ. ຂອບບຸນຂອບຄຸນທຸກກຳລັງແຮງໃຈພີ່ນ້ອງທີ່ມອບໃຫ້. ຈັ່ງໃດຝາກກົດໄລກົດແຊເນາະພີ່ນ້ອງ ແລ້ວກະບໍ່ຂ້າມໂຄສະນາພີ່ນ້ອງເອີຍ. ພຸ້ນແຫຼະ ເອົາໄວ້ວ່າງໆ ພຸ້ນແຫຼະ ບ່າວພາມີຢາກຊິເຮັດກ້ອຍອີກພີ່ນ້ອງເອີຍ. ຖ້າໃຜຢູ່ໃກ້ຄຽງກໍຝາກຊື້ຊ່ອຍແດ່ເດີພີ່ນ້ອງ ພໍໄດ້ເງິນຊື້ແນວຢູ່ແນວກິນເນາະພີ່ນ້ອງເນາະ ຊື້ແນວຢູ່ແນວກິນ. ໂດຍ ຍັງຊິໄປເຮັດມາໃໝ່ຢູ່ພີ່ນ້ອງເອີຍ. ດຽວມື້ໜ້າບັດມື້ໜຶ່ງກິນພຸ້ນແຫຼະ ຈັ່ງຊິອອກຄລິບໃຫ້ເບິ່ງພີ່ນ້ອງເອີຍ. ແລະເຮືອນຊານກະຍັງບໍ່ໄດ້ເສັດສົມບູນພີ່ນ້ອງເອີຍ ຍັງບໍ່ໄດ້ຂຶ້ນນອນ ບໍ່ທັນພັກອາໄສຢູ່ ກະເລີຍວ່າຂຶ້ນນອນບໍ່ໄດ້ພີ່ນ້ອງເອີຍ. ພຸ້ນແຫຼະເນາະ ບຸນຮອດຈອດເຖິງເດືອນ 12 ພຸ້ນແຫຼະພີ່ນ້ອງເອີຍ. ໂດຍ ປະ ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ຝົນມາອີກແລ້ວເນາະ. ຝາກກົດໄລກົດແຊເດີພີ່ນ້ອງເດີ. ສຳລັບມື້ນີ້ສະບາຍດີພີ່ນ້ອງ.